ຂ່າວທີ່ຜູ້ຊາຍຈີນຂ້າສາວລາວທີ່ແຂວງຄຳມ່ວນ ຖືວ່າໄດ້ຮັບຄວາມສົນໃຈຈາກສັງຄົມເປັນວົງກວ້າງທັງພາຍໃນ ແລະ ຕ່າງປະເທດ ແລະ ແນ່ນອນ 100% ກໍຄືພຸ່ງການວິພາກວິຈານໄປທີ່ຄົນຈີນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ກຳລັງເປັນປະເດັນທາງສັງຄົມ ທີ່ສັງຄົມລາວ ແລະ ກະເພື່ອນບ້ານຂອງເຮົາໃຫ້ຄວາມສົນໃຈຫຼາຍ ກໍຄືເລື່ອງຂອງຄົນຈີນທີ່ຄາດຕະກຳສາວລາວທີ່ແຂວງຄຳມ່ວນເນາະ, ເຊິ່ງວ່າເປັນຂ່າວຊັອກສັງຄົມເນາະ, ເພາະວ່າຄົນຕ່າງປະເທດມາຂ້າຄົນລາວໃນປະເທດລາວ. ອັນນີ້ເປັນສິ່ງທີ່ຫຼາຍຄົນຮັບບໍ່ໄດ້ ແລະ ກະມີສຽງວິພາກວິຈານເປັນວົງກວ້າງເນາະ. ແລະ ກະມື້ວານນີ້ຂ້າພະເຈົ້າໄດ້ເຫັນທາງແຂວງຄຳມ່ວນເພິ່ນໄດ້ເອົາລົງລາຍລະອຽດໃນເລື່ອງຂອງການທຳແຜນເນາະ ຫຼືວ່າການຈຳລອງເຫດການຄືນເນາະ ກ່ຽວກັບເລື່ອງຂອງຄົນຈີນຂ້າສາວລາວເນາະ. ຂ່າວຄົນຈີນຂ້າສາວລາວນີ້ໄດ້ຮັບຄວາມນິຍົມຫຼາຍເນາະ, ບໍ່ວ່າຈະຢູ່ພາຍໃນ ແລະ ກະຕ່າງປະເທດເນາະ. ແນ່ນອນລະ ສັງຄົມວິພາກວິຈານໄປທຳນອງດຽວກັນເນາະ, ເລື່ອງຂອງການກະທຳແບບນີ້ບໍ່ມີໃຜຍອມຮັບໄດ້ຢູ່ແລ້ວ, ໂດຍສະເພາະມັນເກີດຂຶ້ນໃນປະເທດຂອງເຮົາ ແລະ ກະຄົນກະທຳເປັນຄົນຕ່າງປະເທດ, ຮ້ອຍທັງຮ້ອຍກໍຄືພຸ່ງການໂຈມຕີໄປທີ່ຄົນຈີນ. ສຳລັບຜູ້ທີ່ວ່າເຂົ້າມາຄອມເມັນເນາະ, ເຮົາເອງກໍໄດ້ໄປໄລ່ອ່ານຄອມເມັນຫຼາຍຢູ່ເນາະ. ໃນຄວາມເປັນຈິງນະ ສັງຄົມກໍຄວນຈະຟັງ ແລະ ກໍບໍ່ຟ້າວຕັດສິນເນາະ, ເພາະວ່າເຮົາເອງນີ້ຍັງບໍ່ໄດ້ຮູ້, ເຮົາເຫັນແຕ່ໜ້າຂ່າວ, ເຮົາຍັງບໍ່ໄດ້ຮູ້ລາຍລະອຽດທັງໝົດເນາະ, ເພາະວ່າເຮົາບໍ່ຮູ້ເລື່ອງລາວທີ່ວ່າມັນເກີດຂຶ້ນກັບເຂົາສອງຄົນກ່ອນໜ້ານັ້ນເນາະ, ກໍຄື ຕື້ນເລິກໜາບາງນີ້ເຮົາຍັງບໍ່ຮູ້ເນາະ, ແຕ່ວ່າສັງຄົມກໍຄືຕັດສິນແນ່ນອນລະ ການກະທຳຂອງຄົນຈີນນີ້ບໍ່ໄດ້ຖືກດອກ, ບໍ່ມີໃຜເຂົ້າຂ້າງລາວດອກ, ແຕ່ວ່າເຮົາເອງກໍບໍ່ໄດ້ຮູ້ເລື່ອງຂອງເລື່ອງລາວທີ່ວ່າມັນເກີດຂຶ້ນກ່ອນໜ້ານັ້ນເນາະ. ສະນັ້ນເຮົາຟັງຂ່າວໄດ້ ແຕ່ວ່າເຮົາຢ່າຟ້າວໄປຕັດສິນເນາະ. ຄົນຄົນໜຶ່ງທີ່ຈະຂ້າກັນໄດ້ນີ້ ມັນກະບໍ່ແມ່ນເລື່ອງງ່າຍໆເນາະ, ເພາະວ່າຄົນມັນບໍ່ແມ່ນປູແມ່ນປາເນາະ ຊິຂ້າກັນໄດ້ງ່າຍໆ. ທີ່ຈິງມັນກະໜ້າຈະມີເລື່ອງ ຫຼືວ່າບັນຫາໃນຄອບຄົວຂອງເຂົາເຈົ້າສະສົມມານັ້ນພໍສົມຄວນ, ຈຶ່ງເປັນແຮງບັນດານໃຈເນາະ ເຮັດໃຫ້ກະຕຸ້ນໃນການທີ່ຈະລົງມືຄາດຕະກຳກັນໄດ້ເນາະ. ອັນນີ້ກະໜ້າຈະບໍ່ແມ່ນເລື່ອງງ່າຍດອກ. ຄືຕອນນີ້ລາຍການຄວາມສະຫງົບແຂວງຄຳມ່ວນເນາະ ໄດ້ອອກອາກາດລາຍລະອຽດເນາະ ທີ່ວ່າເປັນຂ່າວກ່ຽວກັບຄົນຈີນຂ້າສາວລາວ ກໍຄືໄປທຳແຜນຄືນແບບນີ້ນະ. ເປັນຂ່າວທາງການເນາະ, ອັນນີ້ສາມາດທີ່ຈະເຊື່ອຖືໄດ້. ລາຍລະອຽດເຮົາຈະເປີດໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນຕອນທ້າຍເນາະ ວ່າຈະເປັນແນວໃດ, ຖ້າຟັງນຳກັນເນາະ. ຫວັງວ່າເລື່ອງນີ້ຈະເປັນອຸທາຫອນໃຫ້ຊາວລາວຫຼາຍໆຄົນເນາະ ທີ່ກຳລັງຢາກຈະມີແຟນເປັນຄົນຈີນ ຫຼືວ່າຢາກແຕ່ງງານກັບຄົນຈີນ, ຢາກຈະໄປຢູ່ປະເທດຈີນເນາະ, ເພາະວ່າເຫັນຫຼາຍຄົນໄປແລ້ວລ່ຳລວຍ ປະສົບຄວາມສຳເລັດກັບມາເນາະ, ຫຼາຍຄົນກໍເລີຍວ່າຢາກໄດ້. ເຮົາຫວັງວ່າເລື່ອງນີ້ຈະເປັນອຸທາຫອນໃຫ້ຫຼາຍໆຄົນທີ່ກຳລັງຈະຕັດສິນໃຈເນາະ, ເບິ່ງໄວ້ເນາະ, ເບິ່ງເປັນແນວທາງໄວ້ເນາະ ແລ້ວກະປະກອບການຕັດສິນໃຈ. ຢ່າແລ່ນຕາມກະແສສັງຄົມ, ເພາະວ່າໃນປັດຈຸບັນນີ້ ຜູ້ຍິງລາວຫຼາຍຄົນທີ່ໄດ້ຜົວຈີນແລ້ວປະສົບຄວາມສຳເລັດ ກໍມາອວດອ້າງສັບພະຄຸນ, ອວດອ້າງຄວາມລວຍ, ອວດອ້າງຜົວແບບນັ້ນແບບນີ້ເນາະ, ແຕ່ວ່າເບື້ອງເລິກເບື້ອງຫຼັງເຂົາເຈົ້າແທ້ ເຮົາກໍບໍ່ຮູ້. ບາງຄົນນີ້ໄປບໍ່ໄດ້ປະສົບຄວາມສຳເລັດຫຍັງໃດ, ຊີວິດພັງມາດ້ວຍຊ້ຳ, ແຕ່ວ່າມາອັບຕົວເອງວ່າຕົວເອງນີ້ປະສົບຄວາມສຳເລັດຈາກການມີຜົວຈີນ, ແຕ່ສຸດທ້າຍແລ້ວກໍຄືການສ້າງພາບເພື່ອທີ່ຈະໄປຫຼອກສາວລາວຂາຍໃຫ້ຄົນຈີນ. ເວົ້າງ່າຍໆກໍຄືເຄີຍຕົກເປັນເຫຍື່ອ ແລ້ວກໍມາຜັນໂຕເອງມາເປັນນາຍໜ້າໃນການຈັດຫາສາວລາວ ເພື່ອທີ່ຈະປ້ອນໃຫ້ຄົນຈີນ ເພື່ອຫາລາຍໄດ້ບໍ່ຕ່ຳກວ່າ 30 ລ້ານ ຫາ 50 ລ້ານກີບຕໍ່ຄົນ. ຄັນວ່າຫາສາວລາວໄດ້ ເຂົາໄດ້ປະມານນີ້, ໄດ້ພວກນາຍໜ້າໄດ້ຫຼາຍສົມຄວນເນາະ. ຄືຢ່າແລ່ນຕາມກະແສສັງຄົມ, ການແຕ່ງງານ ຫຼືວ່າການຄົບກັບໃຜນີ້ ຢາກໃຫ້ມັນຢູ່ໃນພື້ນຖານຂອງຄວາມຮັກເນາະ, ເພາະວ່າຄວາມຮັກນີ້ມັນເປັນເລື່ອງປົກກະຕິຂອງຄູ່ບ່າວສາວ ຫຼືວ່າຄູ່ຜົວເມຍຢູ່ແລ້ວເນາະ. ສະນັ້ນຢາກໃຫ້ມັນຢູ່ໃນພື້ນຖານຂອງຄວາມຮັກຫຼາຍກວ່າ, ແທນທີ່ຈະແລ່ນນຳເງິນເນາະ, ໃຫ້ແລ່ນນຳຄວາມຮັກດີກວ່າເນາະ. ຢ່າງໜ້ອຍໆກໍເຮັດໃຫ້ເຮົາມີຄວາມສຸກ, ເຖິງແມ່ນວ່າຈະບໍ່ລ່ຳລວຍ, ຖ້າວ່າຄົນມັນຮັກກັນນີ້ ຄວາມລ່ຳລວຍມັນສ້າງຂຶ້ນມາໃໝ່ໄດ້ຢູ່ແລ້ວເນາະ. ຢ່າຫວັງກິນນ້ຳບໍ່ໜ້າເນາະ, ຄືບາງຄົນນີ້ ໂອ້ຍ ຮັກບໍ່ຮັກກະຢ່າ, ເຖົ້າກະຢ່າ, ເຖົ້າກະຊິເອົາ, ກະຄືແບບວ່າຫວັງລວຍເນາະ, ກະຄືກິນນ້ຳບໍ່ໜ້າ, ເພາະວ່າໃນປາຍທາງມັນອາດຈະບໍ່ໄດ້ເປັນຄືດັ່ງທີ່ເຮົາຄິດສະເໝີໄປ. ຄົນແຕ່ງງານກັບຄົນຈີນເນາະ, ຄົນລາວແຕ່ງງານກັບຄົນຈີນ ບໍ່ໄດ້ໝາຍຄວາມວ່າທຸກຄົນຈະປະສົບຄວາມສຳເລັດເນາະ, ກະຄືມັນກະຟລຸກມາແຕ່ບາງຄົນ, ແຕ່ວ່າສ່ວນໃຫຍ່ແຖວທີ່ເຮົາເຫັນກະຄືທຳມະດາ ຫຼືບາງຄົນໂຊກຮ້າຍເນາະ, ບໍ່ໄດ້ເປັນດັ່ງທີ່ຄິດແມ້ແຕ່ໜ້ອຍດຽວເນາະ. ແລ້ວກະສ່ວນໜຶ່ງທີ່ວ່າໂຊກດີແທ້ໆ ກະຄືໄດ້ຄົນລ່ຳຄົນລວຍເປັນຜົວແບບນີ້ນະ ກະດີເນາະ. ກະອັນນັ້ນໂຊກດີຂອງເຂົາເຈົ້າໄປ. ອັນນີ້ມັນກໍຕ້ອງໃສ່ເລື່ອງຂອງບຸນວາສະໜາໄປນຳເນາະ. ມັນຊິຄາດຫວັງ ແລະ ກຳນົດໃຫ້ມັນເປັນໂດຍຕົວເຮົາເອງນີ້ ມັນບໍ່ໄດ້ສະເໝີໄປດອກເນາະ. ຢ່າຫວັງກິນນ້ຳບໍ່ໜ້າ ເພາະວ່າສຸດທ້າຍແລ້ວປາຍທາງອາດຈະບໍ່ໄດ້ເປັນຢ່າງທີ່ເຮົາຄິດສະເໝີໄປເນາະ. ແລະ ຊຸມື້ນີ້ປະຕິເສດບໍ່ໄດ້ດອກວ່າ ຜູ້ຍິງລາວໃນສັງຄົມລາວນີ້ລະ ກໍຄືເລືອກຄົບກັບຜູ້ຊາຍຈີນເພາະເງິນເນາະ ແລະ ກະສິດທິຜົນປະໂຫຍດຕ່າງໆທີ່ຈະໄດ້ຈາກຄົນຈີນ. ເນາະ. ອັນນີ້ປະຕິເສດບໍ່ໄດ້ ຄືກະແສທາງສັງຄົມ ຄັນທ່ານໃດຢາກຮູ້ ເຂົ້າໄປເຊັກ ເຂົ້າໄປເບິ່ງໃນຕິກຕັອກເນາະ ກະແສຫາຜົວຈີນ ຫຼືວ່າການໄປກ່ຽວຂ້ອງກັບຄົນຈີນ ແມ້ແຕ່ການອຸ້ມບຸນໃຫ້ຄົນຈີນ ຫຼືວ່າການເຮັດວຽກນຳຄົນຈີນ ອີ່ຫຍັງຕ່າງໆນີ້ ກໍຍ້ອນສິດທິຜົນປະໂຫຍດທັງນັ້ນ ເພາະເງິນຂອງຄົນຈີນທັງນັ້ນເນາະ. ຄືຄົນຈີນນີ້ ເຂົາເຈົ້າກໍຄ່ອນຂ້າງໃຈໃຫຍ່ໃຈກວ້າງຢູ່ເນາະ ຄືຊາວລາວຫຼາຍຄົນນີ້ອາຍຸ 10 ປາຍປີຕົ້ນໆຊື່ໆເດ້ ແຕ່ວ່າມັກຈະໄດ້ຜົວຈີນທີ່ເປັນແບບໄວກາງຄົນ ຫຼືວ່າຈົນເຖິງຂັ້ນຊະລາກໍມີເນາະ. ຍ້ອນຫຍັງ? ກໍຍ້ອນເງິນເນາະ ກໍເພາະເງິນ ຢາກໄດ້ເງິນນຳເຂົາ ເຂົາມີເງິນເນາະ. ຄົນຈີນນີ້ເປັນຄົນທີ່ບໍ່ໄດ້ຊັບຊ້ອນເນາະ ເທົ່າທີ່ເຮົາເບິ່ງເພື່ອນບ້ານຫຼາຍໆປະເທດທີ່ເຂົ້າມາໃນປະເທດເຮົານີ້ ຄົນຈີນເປັນຄົນທີ່ບໍ່ຊັບຊ້ອນທີ່ສຸດ. ເຮົາຄິດວ່າຄົນຈີນນີ້ບໍ່ໄດ້ຊັບຊ້ອນເລີຍ ເພາະວ່າເຂົາຮູ້ຜູ້ຍິງລາວ ຫຼືວ່າຄອບຄົວຂອງພໍ່ແມ່ຜູ້ຍິງລາວຕ້ອງການເງິນ ເຂົາເປເງິນເລີຍ ມັນກໍຕົງຈຸດເນາະ ມັນຕົງຈຸດ ແລະມັນກໍເຂົ້າເຖິງເປົ້າໝາຍໄດ້ໄວ. ສົມມຸດວ່າຄອບຄົວນີ້ທຸກຍາກ ມີລູກສາວງາມ ຂ້ອຍຢາກໄດ້ລູກສາວຜູ້ນີ້ ຄອບຄົວນີ້ກໍຕ້ອງການເງິນພໍດີ ຂ້ອຍເອົາເງິນເປປຸບ ທຸກຢ່າງຈົບເນາະ. ບໍ່ແປກເລີຍວ່າເປັນຫຍັງເຂົາຈຶ່ງປ່ອຍໃຫ້ລູກສາວເຂົາເຈົ້າແບບແຕ່ງງານກັບຄົນຈີນ ແລ້ວກໍຍ້າຍໄປເລີຍ. ກໍຍ້ອນວ່າມັນໄດ້ໃຈເຂົາເດ້ ເຂົາຢາກໄດ້ເງິນ ເຂົາຕ້ອງການເງິນ ເຂົາຕ້ອງການເຮືອນຊານບ້ານຊ່ອງ ຕ້ອງການລົດ ເຂົາເປໃຫ້ໄດ້ ເງິນສ່ຳນັ້ນເຂົາເປໃຫ້ໄດ້ເນາະ. ແລ້ວກະມັນທຸກຢ່າງມັນງ່າຍໄປໝົດເນາະ ກໍເລີຍວ່າປ່ອຍໃຫ້ລູກຄົບກັບຄົນຈີນ ຮັກບໍ່ຮັກກໍເລື່ອງໜຶ່ງ. ໂດຍສະເພາະໃນເຂດຊົນນະບົດນີ້ເຫັນຫຼາຍເດ້ ຢູ່ບ້ານເຮົາແບບນີ້ຫຼາຍເນາະ ຕາມໂຊຊຽວທີ່ວ່າມັນເກີດຂຶ້ນກໍເຫັນຫຼາຍ. ສ່ວນໃຫຍ່ກໍຢູ່ທາງພາກເໜືອຂອງເຮົາແຫຼະ ຄົນຊົນເຜົ່າສ່ວນຫຼາຍໂດນເນາະ ສ່ວນຫຼາຍກໍຈະເປັນຄົນຊົນເຜົ່າເນາະ. ຄົນຈີນນີ້ເຂົາບໍ່ຊັບຊ້ອນ ຮູ້ວ່າຄົນລາວຢາກໄດ້ເງິນ ເປເງິນໃຫ້ເລີຍ ກໍໄດ້ຕາມທີ່ຕ້ອງການເນາະ. ໃນມຸມມອງຂອງຄົນຈີນ ເຂົາບໍ່ໄດ້ຄິດແນວນັ້ນເນາະ ການລົງທຶນສຳລັບຄົນຈີນນີ້ ມັນຕ້ອງມີກຳໄລເນາະ ລົງທຶນແລ້ວມັນຕ້ອງໄດ້ໃນສິ່ງທີ່ເຂົາຕ້ອງການ. ຄືຄົນຈີນເຂົາເຮັດໃຫ້ມັນງ່າຍເດ້ເນາະ ເຈົ້າຢາກໄດ້ເງິນ ຂ້ອຍໃຫ້ເງິນເຈົ້າເລີຍ ງ່າຍ ຕັດສິນໃຈງ່າຍ ບໍ່ຊັບຊ້ອນ. ນີ້ແຫຼະ ໃນມຸມມອງຂອງຄົນຈີນ ບໍ່ມີດອກໃຫ້ຟຣີ ບໍ່ມີດອກໃຫ້ລ້າ ທຸກຢ່າງຄືການລົງທຶນ ການລົງທຶນແນ່ນອນກໍຕ້ອງມີຜົນກຳໄລເນາະ. ຄົນຈີນນີ້ເຂົາບໍ່ເປັນລູກນ້ອງໃຜ ບໍ່ຫຍັງ ທຸກສິ່ງທຸກຢ່າງຄືການລົງທຶນໝົດສຳລັບຄົນຈີນ ແມ້ແຕ່ການມາຄົບກັບຄົນລາວເນາະ. ບາງທີຄົບກັບຄົນລາວນີ້ ຖາມວ່າຮັກບໍ່ ກໍຊິຮັກ ບາງທີກໍບໍ່ໄດ້ຮັກ ເພາະວ່າຢາກໃຊ້ສິດຂອງຄົນລາວໃນການຊື້ທີ່ດິນ ໃນການເຮັດທຸລະກິດ ໃນການແລ່ນທຸກສິ່ງທຸກຢ່າງ ມັນງ່າຍເນາະ. ບາງຄົນນີ້ຄິດວ່າຄົນຈີນຮັກແຮງຈັ່ງຊັ້ນຈັ່ງຊີ້ ຄວາມຈິງຢູ່ປະເທດເຂົາ ເຂົາມີເມຍລະ ເຂົາມາບ້ານເຮົານີ້ ເມຍເຂົາກໍຮູ້ອີກວ່າເຂົາມາແຕ່ງງານກັບຄົນລາວ. ຍ້ອນຫຍັງເຂົາຈຶ່ງຍອມ? ຍ້ອນວ່າແຕ່ງງານກັບຄົນລາວປຸບ ໃຊ້ສິດໃນຄົນລາວ ໃນການຊື້ດິນຊື້ດອນ ໃນການເຮັດນັ້ນເຮັດນີ້ ດຳເນີນທຸລະກິດ ແລ່ນເອກະສານທາງການ ມັນງ່າຍ. ອັນນີ້ເປັນສິ່ງທີ່ຜູ້ຍິງຫຼາຍຄົນຮູ້ບໍ່ທັນເນາະ ເຂົາຢາກໃຊ້ສິດຂອງເຮົາ ເຂົາບໍ່ໄດ້ຮັກຫຍັງເຮົາດອກ ແຕ່ເຂົາກໍຮູ້ເນາະ ຄືເຂົາມາເຮັດທຸລະກິດນີ້ ເຂົາໄດ້ເງິນ ເຂົາກໍສົ່ງກັບໄປໃຫ້ເມຍເຂົາຢູ່ພຸ້ນ ສຸດທ້າຍແລ້ວເຂົາກໍຕ້ອງກັບໄປຢູ່ພຸ້ນຄືເກົ່າ. ໂຊກດີຄັນເຂົາມີລູກ ແລະເຂົາຮັກລູກແບບນີ້ ເຂົາຈະຢູ່ນຳເຮົາເນາະ. ໃນມຸມຂອງຄົນຈີນນີ້ ລົງທຶນແລ້ວຕ້ອງມີກຳໄລຢ່າງແນ່ນອນເນາະ. ສະນັ້ນຢ່າແປກໃຈເລີຍ ຖ້າວ່າຄົນຈີນເຂົາໃຊ້ກຳລັງ ຫຼືວ່າຄວາມຮຸນແຮງທີ່ມັນເກີດຂຶ້ນ ຫຼືເຫດການລ່າສຸດເນາະ ທີ່ຖືກຄາດຕະກຳເນາະ. ເມື່ອເຂົາຮູ້ວ່າການລົງທຶນໄປແລ້ວ ເຂົາຮູ້ວ່າການລົງທຶນນັ້ນມັນຈະສູນເປົ່າ ຫຼືມັນຈະບໍ່ໄດ້ຫຍັງກັບຄືນມາ ກຳລັງຈະເສຍຜູ້ສາວໄປແລ້ວ ຂ້າເນາະ. ອັນນີ້ຄືສິ່ງທີ່ເຂົາເຮັດ. ເຂົາເປັນຄົນງ່າຍໆ ບໍ່ຊັບຊ້ອນ ຢາກມີເງິນກໍໃຫ້ໂລດ ມີເງິນກໍໃຫ້ໂລດ ແຕ່ເຂົາກໍຕ້ອງໄດ້ກັບຄືນມາໃນສິ່ງທີ່ເຂົາຕ້ອງການ. ໃນເມື່ອມັນບໍ່ໄດ້ ກໍລົງລອຍກັນບໍ່ໄດ້ ກໍຈົບໂດຍການຂ້າກັນ. ອັນນີ້ເປັນສິ່ງທີ່ເກີດຂຶ້ນເລື້ອຍໆນະ ຢູ່ບ້ານເຮົາເກີດຂຶ້ນ ບໍ່ເຖິງຂັ້ນຂ້າກັນ ກໍຕີກັນຕະຫຼອດເນາະ. ມີຜູ້ຍິງລາວຫຼາຍຄົນທີ່ຖືກທຳຮ້າຍຮ່າງກາຍໃນປະເທດຈີນເນາະ ເຊິ່ງວ່າໃນໂຊຊຽວນີ້ເຫັນເຕັມໝົດ ໂດຍສະເພາະໃນຕິກຕັອກເນາະ ຕິກຕັອກເຫັນຫຼາຍ ເພາະວ່າຢູ່ຈີນຫຼິ້ນເຟສບຸກ ຫຼິ້ນຢູທູບບໍ່ໄດ້ ຫຼິ້ນໄດ້ແຕ່ຕິກຕັອກ. ສະນັ້ນເນາະ ເຮົາຈະເຫັນຜູ້ຍິງລາວຫຼາຍຄົນທີ່ໄປເປັນເມຍຈີນຢູ່ໃນປະເທດຈີນ ລະບາຍຜ່ານສື່ຕິກຕັອກ ຍ້ອນວ່າໃນປະເທດຈີນຫຼິ້ນໄດ້ແຕ່ຕິກຕັອກເນາະ. ສິ່ງທີ່ເຂົາຖືກທຳຮ້າຍຮ່າງກາຍ ບາງຄົນບໍ່ໄດ້ມີເຫດຜົນຫຍັງ ພຽງແຄ່ວ່າເກີດລູກມາແລ້ວ ລູກເປັນຜູ້ຍິງ. ໃນສັງຄົມຈີນ ຜູ້ຊາຍເປັນໃຫຍ່ເນາະ ຜູ້ຊາຍເປັນໃຫຍ່ ແລ້ວກະເຂົາກໍຕ້ອງການລູກຊາຍໃນການສືບມໍລະດົກ ສືບໜ້າທີ່ການງານ ສືບທຸລະກິດ ສືບສະກຸນຫັ້ນນະເນາະ. ໃນເມື່ອໄດ້ລູກເປັນຜູ້ຍິງນີ້ ເຂົາບໍ່ຕ້ອງການ ແລ້ວກໍຈະເປັນບັນຫາໃຫ້ຜົວເມຍຜິດຖຽງກັນຕະຫຼອດເນາະ ເພາະວ່າເປົ້າໝາຍເຂົາຄືລູກຊາຍ ແຕ່ເກີດມາແລ້ວເປັນລູກສາວເນາະ. ແຕ່ອັນນີ້ນີ້ໂທດຝ່າຍຍິງຜູ້ດຽວກໍບໍ່ໄດ້ ເພາະວ່າມັນກໍຂຶ້ນກັບນ້ຳເຊື້ອຂອງຜູ້ຊາຍ ແຂງແຮງບໍ່ແຂງແຮງ ຊິເປັນຜູ້ຍິງຫຼືຜູ້ຊາຍ ມັນກໍຂຶ້ນນຳຜູ້ຊາຍສ່ວນໃຫຍ່ເນາະ. ແລະ ບັດນີ້ຝາກເຕືອນໄປເຖິງຊາວລາວທີ່ກຳລັງຢູ່ໃນຊ່ວງຂອງການຕັດສິນໃຈວ່າຈະຄົບຄົນຈີນຫຼືບໍ່ ໂດຍສະເພາະການຄົບເພື່ອເງິນ ຫຼືວ່າສິດທິຜົນປະໂຫຍດຕ່າງໆ ຢາກໃຫ້ຟັງເນາະ ຢາກໃຫ້ອັນນີ້ເນາະ ລອງຟັງເບິ່ງເນາະ ລອງເຕືອນກັນໃນສັງຄົມລອງເບິ່ງ. ຜູ້ຊາຍຈີນສ່ວນໃຫຍ່ທີ່ມາຫາເມຍໃນປະເທດອາຊຽນ ບໍ່ສະເພາະແຕ່ປະເທດລາວ ລວມທັງປະເທດອື່ນໆໃນອາຊຽນເນາະ ມັນສ່ວນໃຫຍ່ນະ ມີອາຊີບກະເສດຕະກອນ ຫຼືວ່າຊາວກະສິກຳເນາະ ຢູ່ຕາມຊົນນະບົດເປັນຫຼັກຢູ່ແລ້ວ. ຫຼາຍຄົນເຫັນບໍ່ ແຕ່ງງານແລ້ວໄປຢູ່ນຳຄົນຈີນ ເຮັດແຕ່ຮົ້ວເຮັດແຕ່ສວນ ບໍ່ໄດ້ໄປໃສ ບໍ່ໄດ້ເຂົ້າໃນເມືອງເນາະ. ຊົນນະບົດຈີນນີ້ ເຂົາເຈົ້າເຮັດກະເສດຕະກຳ ຫຼືວ່າກະສິກຳນີ້ໜັກເດ້ ຢູ່ປະເທດຈີນເຂົາເຮັດຫຼາຍເນາະ ເຂົາເຮັດເປັນອາຊີບ ເຮັດເພື່ອສົ່ງຂາຍເນາະ. ສະນັ້ນເນາະ ຕ້ອງສຶກສາເບິ່ງ ຜູ້ຊາຍຈີນສ່ວນໃຫຍ່ທີ່ມາຫາເມຍໃນອາຊຽນນີ້ ສ່ວນໃຫຍ່ແມ່ນເປັນຊາວສວນເນາະ ເທົ່າທີ່ເຫັນ ແລ້ວກໍຢູ່ຕາມຊົນນະບົດ ບໍ່ໄດ້ຢູ່ໃນຕົວເມືອງໃຫຍ່ເນາະ. ສ່ວນໃຫຍ່ເປັນຜູ້ຊາຍທີ່ຜູ້ຍິງຈີນເຂົາຈະບໍ່ເອົາ. ຜູ້ຍິງຈີນເປັນຜູ້ຍິງທີ່ດຸໝັ່ນຂະຫຍັນພຽນ ຫາເງິນເກັ່ງເນາະ ເຂົາລ້ຽງຕົວເອງໄດ້ ເຂົາບໍ່ເອົາຜູ້ຊາຍມາເປັນພາລະເນາະ. ສະນັ້ນ ຜູ້ຊາຍຈີນຈຳນວນໜຶ່ງເນາະ ທີ່ຫາເງິນບໍ່ເກັ່ງ ບໍ່ມີອາຊີບແບບໜ້າສົນໃຈ ຜູ້ຍິງຈີນເຂົາຈະບໍ່ເອົາ ກໍເລີຍວ່າຕ້ອງມາຫານີ້ແຫຼະ ມາຈ່າຍເງິນໃຫ້ກັບນາຍໜ້າເຖື່ອນ ແລ້ວກໍມາຫາເມຍຢູ່ນອກປະເທດ. ໜຶ່ງໃນນັ້ນກໍຄືບ້ານເຮົານີ້ແຫຼະ ທີ່ມີຊາຍແດນຕິດຈອດກັນ ແລະກໍທີ່ສຳຄັນກໍຄືຈ່າຍເງິນບໍ່ຫຼາຍກໍໄດ້ເມຍເນາະ. ຄືຢູ່ໃນປະເທດຈີນນີ້ ຜູ້ຍິງຈີນເຂົາຫາເງິນເກັ່ງ ຖ້າເຈົ້າບໍ່ມີໜ້າທີ່ການງານດີໆນີ້ ເຂົາບໍ່ຢາກເລືອກເນາະ. ຖ້າໃຜມີໂອກາດໄປເບິ່ງລາຍການເລືອກຄູ່ໃນປະເທດຈີນນີ້ ຜູ້ຍິງຈີນຫຼັກໆນີ້ນະ ເຂົາຕ້ອງການຜູ້ຊາຍທີ່ມີອະນາຄົດເນາະ ມີຖານະໝັ້ນຄົງ ເຂົາຊັດເຈນຂະໜາດໃດ. ເຮົາໄປເບິ່ງລາຍການເຂົາເຈົ້ານີ້ ແບບຕ້ອງການເງິນຢ່າງດຽວເລີຍ ຜູ້ຍິງຈີນນີ້ ເພາະວ່າປະເທດເຂົານີ້ມັນແຂ່ງຂັນກັນສູງເນາະ ຄ່າຄອງຊີບມັນກໍສູງ. ຖ້າມາເລືອກເອົາຄວາມຮັກນີ້ຕາຍເນາະ ຕາຍລະ ຕາຍລະແຫຼະ ບໍ່ມີແນວກິນຊ້ຳເນາະ. ຄືການອຸ້ມບຸນກະເປັນອີກໜຶ່ງບັນຫາເນາະ ການອຸ້ມບຸນ ຫຼືວ່າການຖືພາໃຫ້ກັບຄົນຈີນນີ້ກະມີຄວາມສ່ຽງສູງ ເປັນຂ່າວມາແລ້ວໃນຊ່ວງທີ່ຜ່ານມາ ເດືອນນີ້ແຫຼະ ຢູ່ໃນນີ້ແຫຼະ ຢູ່ບໍ່ເຕັນ ສາມຫຼ່ຽມທອງຄຳ ບໍ່ແມ່ນບໍ່ເຕັນ ຢູ່ແຂວງຫຼວງນ້ຳທາ. ອັນນັ້ນ 20 ປາຍຄົນ 24 ຄົນ ໄປຖືພາໃຫ້ຄົນຈີນ ຄົນຈີນທີ່ແຕ່ງງານແລ້ວບໍ່ມີລູກ ຢາກໄດ້ລູກ ອຸ້ມບຸນໃຫ້ຄົນຈີນເນາະ ໄດ້ເງິນປະມານ 100 ປາຍລ້ານນີ້ແຫຼະ. ອັນນັ້ນຈັບມາປະມານ 24 ຄົນບໍ 24 ຄົນ ຫຼື 21 ຄົນນີ້ແຫຼະ ເພາະວ່າມັນມີຄົນຈີນປະປົນຢູ່ນຳເນາະ. ການອຸ້ມບຸນນີ້ໄດ້ເງິນສະເລ່ຍປະມານ 100 ປາຍລ້ານເນາະ ຕໍ່ໜຶ່ງຄັ້ງກັບລູກໜຶ່ງຄົນເນາະ ແຕ່ວ່າມັນບໍ່ໄດ້ໄດ້ເປັນກ້ອນ ເຂົາຈ່າຍໃຫ້ເປັນຊ່ວງ ເປັນຊ່ວງ ເປັນຊ່ວງ. ສົມມຸດວ່າເຈົ້າຖືພາໄປແລ້ວມັນລຸລູກວ່າຊີ້ນະ ເຈົ້າກໍຈະໄດ້ເທົ່ານັ້ນລະ ເຈົ້າກໍຈະໄດ້ເທົ່າທີ່ເຂົາຈ່າຍໃຫ້ເປັນງວດ ເປັນງວດແຫຼະ ແລະຕໍ່ໄປເຈົ້າກໍຈະບໍ່ໄດ້ເນາະ. ອັນນີ້ມັນບໍ່ໄດ້ໄດ້ເງິນເປັນກ້ອນ ເຂົາໃຫ້ເງິນແບບຕາມອັນນັ້ນແຫຼະ ຕາມໄລຍະ ເປັນຊ່ວງ ເປັນຊ່ວງເນາະ ເຈົ້າກໍໃຊ້ໄປນຳ ສຸດທ້າຍມັນກໍບໍ່ເຫຼືອຫຍັງເນາະ. ບາງຄົນນີ້ຊ້ຳຮ້າຍເນາະ ໄດ້ລູກເປັນຜູ້ຍິງນີ້ເຂົາບໍ່ເອົາເນາະ ທີ່ຜ່ານມາເຄີຍເປັນຂ່າວ ອັນນີ້ກໍເປັນຂ່າວ. ເລື່ອງຂອງການອຸ້ມບຸນນີ້ ເປົ້າໝາຍຫຼັກຂອງຜູ້ຊາຍຈີນ ເຂົາຢາກໄດ້ຜູ້ຊາຍຢູ່ແລ້ວ ຢາກໄດ້ລູກຜູ້ຊາຍເນາະ ແຕ່ພໍເກີດມາປຸບເປັນຜູ້ຍິງນີ້ ບາງທີເຂົາບໍ່ເອົາເດ້ ເຂົາປ່ອຍ ເຂົາປະເລີຍ ເຂົາເສຍເງິນໃຫ້ ແຕ່ວ່າເຂົາບໍ່ເອົາ ເຈົ້າກໍໄດ້ລ້ຽງລູກເອງ ຊິຖິ້ມກໍບໍ່ໄດ້ແລ້ວບັດນີ້ເນາະ ຕ້ອງໄດ້ລ້ຽງລູກເອງ ໝາຍຄວາມວ່າມີລູກໂດຍທີ່ບໍ່ໄດ້ຕັ້ງໃຈວ່າຈະລ້ຽງເອງ ແລະກໍບໍ່ມີພໍ່ອີກ ອັນນີ້ແມ່ນຊ້ຳຮ້າຍສຳລັບຜູ້ຍິງບາງຄົນເນາະ ແລະກໍລອງຄິດເບິ່ງວ່າມັນມີໂອກາດສ່ຳໃດທີ່ວ່າຈະໄດ້ລູກຊາຍ 100 ເປີເຊັນນະ ມັນໜ້ອຍເນາະ. ສະນັ້ນນີ້ມີໂອກາດທີ່ຕົວເອງຈະເປັນແມ່ລ້ຽງດ່ຽວເນາະ. ການຮັບອຸ້ມບຸນນີ້ມັນບໍ່ສະເພາະແຕ່ສົ່ງຜົນກະທົບໄລຍະສັ້ນ ມັນຍັງສົ່ງຜົນກະທົບໄລຍະຍາວໄປເຖິງໃນອະນາຄົດເນາະ. ຄືແນ່ນອນລະ ເວລາເຮົາໄປອຸ້ມບຸນ ຫຼືວ່າເຮົາມີລູກ ເຮົາຖືພາເທື່ອໜຶ່ງນີ້ ເກີດການປ່ຽນແປງທາງໂຄງສ້າງຂອງຮ່າງກາຍ ຈາກເດັກ 10 ປາຍປີປຸບ ມີລູກປັບນີ້ກະຊົງກໍຈະເປັນຜູ້ເຖົ້າຫຼາຍຂຶ້ນ ແກ່ຂຶ້ນໄວກວ່າເກົ່າ ແລ້ວກໍມັນກໍຈະຖິ້ມຮ່ອງຮອຍໄວ້ອີກ. ຄືບາງຄົນທີ່ນ້ຳໜັກເພີ່ມຫຼາຍແບບນີ້ ທ້ອງນີ້ມັນກໍຈະແຕກຫຼາຍ ຂານີ້ມັນກໍຈະແຕກຫຼາຍ ກົ້ນນີ້ກໍຈະແຕກຫຼາຍ ນົມກໍຈະແຕກຫຼາຍ. ອັນນີ້ມັນຈະຖິ້ມຮ່ອງຮອຍໄວ້ ມັນຈະສົ່ງຜົນໄປຮອດອະນາຄົດຢ່າງແນ່ນອນເນາະ. ຄືການມີລູກນີ້ມັນບໍ່ແມ່ນເລື່ອງຫຼິ້ນໆ ໂດຍສະເພາະການມີລູກເພື່ອຮັບເງິນຈາກເຂົາຊື່ໆນີ້ ຍິ່ງບໍ່ຄວນເຮັດເນາະ. ມັນບໍ່ມີຜູ້ບ່າວຄົນໃດດອກທີ່ວ່າຢາກໄດ້ເມຍ ຫຼືວ່າຢາກໄດ້ຜູ້ສາວທີ່ເຄີຍມີລູກມາກ່ອນ ໂດຍສະເພາະການອຸ້ມບຸນຍິ່ງບໍ່ເປັນທີ່ຕ້ອງການ. ຄັນຜູ້ຊາຍຄົນນັ້ນເນາະ ຖ້າວ່າເຂົາເປັນຜູ້ບ່າວສົດໆ ຊິມາລົມ ກໍຄິດວ່າເຮົາເປັນຜູ້ສາວສົດໆຄືກັນ ແຕ່ສຸດທ້າຍແລ້ວຜ່ານການມີລູກ ເພາະວ່າເຮົາໄປອຸ້ມບຸນໃຫ້ຄົນຈີນແບບນີ້ ເຂົາກໍບໍ່ຕ້ອງການເນາະ. ຍົກເວັ້ນວ່າພໍ່ຮ້າງພໍ່ໝ້າຍມາຈີບເອົາກັນ ອັນນັ້ນໄດ້ແທ້ ແຕ່ຖ້າວ່າເປັນຜູ້ບ່າວແທ້ໆ ບອກເລີຍວ່າຮ້ອຍທັງຮ້ອຍນີ້ຮັບບໍ່ໄດ້ດອກ ຍາກທີ່ຈະຮັບໄດ້ເນາະ. ສະນັ້ນມັນສົ່ງຜົນໄປຮອດອະນາຄົດ ບາງທີນີ້ ຕົວະວ່າບໍ່ເຄີຍມີລູກ ບໍ່ເຄີຍມີຜົວມາ ແຕ່ໄປເບິ່ງທ້ອງກໍຫຼາຍເນາະ ທ້ອງກໍຫຼາຍ ເຜີໆມີຮອຍປາດຊ້ຳ ທ້ອງກໍຫຼາຍ ຂາກໍຫຼາຍ ຫຍັງຈັ່ງຊີ້ນະ ເຂົາກໍຮູ້ແຫຼະເນາະວ່າມີລູກມາກ່ອນ. ສະນັ້ນມັນຈະສົ່ງຜົນກະທົບເລື່ອງຄວາມສຳພັນໃນຄອບຄົວ ມັນກໍຈະບໍ່ດີປານໃດເນາະ. ແລ້ວບັດນີ້ມາເບິ່ງສິ່ງທີ່ຄວນຮູ້ໄວ້ກ່ອນແຕ່ງງານກັບຄົນຕ່າງປະເທດ ໂດຍສະເພາະປະເທດຈີນເນາະ. ສຳລັບຊາວລາວຫຼາຍໆຄົນ ຢາກໃຫ້ຟັງຕົວນີ້ໄວ້ກ່ອນເນາະ. ກ່ອນອື່ນຕ້ອງດຳເນີນເອກະສານໃຫ້ມັນຄົບເນາະ ເອກະສານສົມລົດຫັ້ນນະ ລະຫວ່າງຄົນໃນສອງປະເທດເນາະ ຕ້ອງດຳເນີນເອກະສານໃຫ້ມັນຄົບ ບໍ່ແມ່ນເລື່ອງງ່າຍ ໃຊ້ເວລາດົນສົມຄວນເນາະ ໃຊ້ເວລາດົນສົມຄວນ ຕ້ອງຈ້າງບໍລິສັດ ຄັນຢາກແລ້ວໄວເນາະ. ຄືອັນນີ້ເພື່ອຮັບປະກັນເນາະ ຫຼືເປັນການແຕ່ງງານທີ່ປອດໄພ ແລ້ວກະທາງການກໍໄດ້ຮັບຮູ້ ເວລາເກີດຫຍັງຂຶ້ນມາ ທາງການກໍຈະໄດ້ຊ່ວຍແກ້ໃຫ້ໄດ້ ເນາະ ຄັນວ່າເຮົາບໍ່ຈົດທະບຽນຫຍັງຕ່າງໆນີ້ ເຮົາໄປລັກລອບແຕ່ງງານກັນ ແລ້ວກໍລັກລອບຍ້າຍອອກໄປນອກປະເທດ ອັນນີ້ແລ້ວແຕ່ ເກີດຫຍັງຂຶ້ນມາກໍຕ້ອງໄດ້ຮັບຜິດຊອບເອົາເອງເນາະ. ແລະ ຕໍ່ມາກໍຄືຄວນສຳເນົາເອກະສານຈຳເປັນຕ່າງໆເອົາໄວ້ເນາະ ໂດຍສະເພາະພວກບັດປະຈຳໂຕ, ພາສປອດ ຫຼືວ່າວີຊາຂອງຄົນຕ່າງປະເທດເນາະ ຕ້ອງໄດ້ສຳເນົາໄວ້. ເອກະສານເຫຼົ່ານີ້ມັນເປັນການຢັ້ງຢືນຕົວຕົນ ແລ້ວກໍສາມາດທີ່ຈະຕິດຕາມໂຕເຂົາເຈົ້າໄດ້ງ່າຍ ຫາກວ່າມັນເກີດຫຍັງຂຶ້ນໃນອະນາຄົດເນາະ ຕົວຢ່າງເຂົາທຳລາຍເຮົາ ຫຼືວ່າລັກລູກເຮົາໄປ ຫຼືວ່າຫຍັງຕ່າງໆນີ້ ໂຕນີ້ຕ້ອງມີໄວ້ເນາະ ເອກະສານພວກຈຳເປັນ ບັດປະຈຳໂຕ, ວີຊາ ຫຼືວ່າພາສປອດເນາະ ໂຕນີ້ຕ້ອງມີໄວ້ ໂຕນີ້ຈະຕາມໂຕໄດ້ງ່າຍ ຖ້າວ່າເກີດຫຍັງຂຶ້ນເນາະ. ແລ້ວກໍຄວນສຶກສາສະພາບແວດລ້ອມບ່ອນຈະຍ້າຍໄປຢູ່ໃຫ້ດີ. ບາງຄົນນີ້ແຕ່ງງານປຸບໄປເລີຍເນາະ ອັນນີ້ບໍ່ແປກໃຈເລີຍວ່າເປັນຫຍັງມັນຈຶ່ງເກີດຂໍ້ຜິດພາດເນາະ ຄືບາງຄົນນີ້ຄິດວ່າໄປຢູ່ແລ້ວຊີວິດຊິສຸກສະບາຍ ບັດໄປແລ້ວໄດ້ເຮັດໄຮ່ເຮັດສວນຢູ່ຕະຫຼອດເວລາ. ບາງທີໃນເມືອງຍັງບໍ່ຮູ້ຊ້ຳ ຢູ່ແຕ່ຊົນນະບົດ ຢູ່ແຕ່ກັບສວນແບບນີ້ເນາະ ຄືບາງຄົນບໍ່ໄດ້ສຶກສາເນາະ. ສິ່ງທີ່ຄວນສຶກສາກໍຄື ບ້ານເຂົານະມັນຢູ່ໃນເມືອງ ຫຼືວ່າຢູ່ໃນຊົນນະບົດເນາະ ແລ້ວກໍສະພາບແວດລ້ອມທີ່ເຂົາຢູ່ນະ ມັນເປັນແນວໃດ ມັນເປັນຕາທີ່ຈະປັບໂຕໄດ້ບໍ່? ຄັນວ່າມັນໃກ້ຄຽງກັບບ້ານເຮົານີ້ ກໍສາມາດຢູ່ໄດ້ຢູ່ເນາະ ບາງທີໜາວແຮງວ່າຊີ້ນະເນາະ ຕ້ອງໄດ້ສຶກສາເບິ່ງກ່ອນ. ແລະ ຕໍ່ມາກໍຄືບ້ານເຂົານີ້ມີອາຊີບຫຍັງເນາະ ມີແຫຼ່ງລາຍໄດ້ຫຼັກໆມາຈາກທາງໃດແດ່ເນາະ ອັນນີ້ກໍຕ້ອງໄດ້ສຶກສາໄວ້ ເພາະວ່າໄປປຸບນີ້ ບາງທີມີບັນຫາເລື່ອງການເງິນໃນຄອບຄົວນີ້ຜິດຖຽງກັນສະໜັ່ນໂລດເດ້. ບາງທີຢູ່ລາວນີ້ຄິດວ່າລວຍໆ ເອົາເງິນມາເປ ມາເປ ໄປພຸ້ນເຮັດແຕ່ສວນຂາຍແຕ່ຜັກນີ້ ອັນນີ້ບໍ່ໄດ້ເນາະ ຕ້ອງເບິ່ງແຫຼ່ງລາຍຮັບເຂົານຳເນາະ ຕ້ອງຖາມກັນຫັ້ນແຫຼະ ຖາມກັນໃນຄອບຄົວຫັ້ນແຫຼະເນາະ. ຕໍ່ມາກໍຄືເລື່ອງຂອງວັດທະນະທຳ ການກິນ ການຢູ່ ການນອນ ການໄປການມາ ເຂົາເຈົ້າເປັນແນວໃດ ຕ້ອງໄດ້ສຶກສາ ເພາະວ່າຖ້າເປັນປະເທດຈີນນີ້ ຮ້ອຍທັງຮ້ອຍ ເຂົາບໍ່ຄືກັບເຮົາ ຕ່າງຈາກເຮົາກັບໄທເດ້ ເຮົາໃກ້ຄຽງກັນຫຼາຍ ແຕ່ວ່າລາວກັບຈີນນີ້ບອກເລີຍວ່າຄົນລະເລື່ອງ ໜ້າມືຫຼັງມືແບບນີ້ເນາະ. ສະນັ້ນຕ້ອງໄດ້ສຶກສາໃຫ້ດີ ກ່ອນທີ່ຈະໄປຕ້ອງໄດ້ສຶກສາເບິ່ງຮູບເບິ່ງນັ້ນເບິ່ງນີ້ ເບິ່ງສະພາບແວດລ້ອມຢູ່ໃກ້ຄຽງເຂົາເຈົ້າເນາະ ເພື່ອການປັບຕົວທີ່ມີປະສິດທິພາບ. ຖ້າວ່າເຮົາບໍ່ສຶກສາລ່ວງໜ້າເລີຍນີ້ ໄປປຸບນີ້ປັບໂຕບໍ່ທັນ ຢູ່ບໍ່ໄດ້ເນາະ ອາດຈະກັບມາເນາະ. ເຮົາຕ້ອງໄດ້ປັບໂຕເນາະ ຢູ່ໃນສະພາບແວດລ້ອມໃໝ່ໆ ຢູ່ໃນຕ່າງປະເທດ ມັນບໍ່ຄືບ້ານເຮົາ ຄືບາງປະເທດນີ້ປັບໂຕບໍ່ໄດ້ເດ້ ອາກາດເຂົາໜາວ ຢູ່ບ້ານເຮົານີ້ ຂໍອະໄພ ອຸນຫະພູມ 10 ປາຍອົງສາຍັງຢູ່ບໍ່ໄດ້ລະ ໄປບ້ານເຂົານີ້ຕິດລົບວ່າຊີ້ນະ ແຮງຢູ່ບໍ່ໄດ້ເນາະ. ອັນນີ້ກໍຄືເລື່ອງລາວກ່ຽວກັບຄົນລາວກັບຄົນຈີນເນາະ ທີ່ມີບັນຫາມາເລື້ອຍໆເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຂ່າວຈາກລາຍການຄວາມສະຫງົບໃນແຂວງຄຳມ່ວນເນາະ ທີ່ວ່າເພິ່ນໄດ້ເອົາລົງກ່ຽວກັບເລື່ອງຂອງຜູ້ຊາຍຈີນທີ່ຂ້າຜູ້ສາວລາວເນາະ ເປັນລາຍການ ເປັນຂ່າວຈາກທາງການເນາະ ຕອນນີ້ຈະລະອຽດກວ່າ ດຽວໄປເບິ່ງນຳກັນ. ຫຶງຫວງແຟນສາວຈົນກໍ່ເຫດຄາດຕະກຳຢູ່ເຂດບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ. ເຈົ້າໜ້າທີ່ ປກສ ແຂວງຄຳມ່ວນ ໃຫ້ຮູ້ວ່າ ຄັ້ງວັນທີ 22 ເມສາ ປີ 2025 ເຈົ້າໜ້າທີ່ຕຳຫຼວດສືບສວນສອບສວນຄະດີອາຍາ ປກສ ແຂວງຄຳມ່ວນ ໄດ້ຮັບລາຍງານວ່າ ມີເຫດຄາດຕະກຳຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ. ຫຼັງຈາກໄດ້ຮັບລາຍງານ, ເຈົ້າໜ້າທີ່ໄດ້ປະສານສົມທົບກັບກຳລັງທະຫານກອງພັນ 09 ເຂດດົງໃຕ້ ໝວດຮັກສາຄວາມສະຫງົບ ປະຈຳຢູ່ບໍລິສັດຊີໂນອາກິໂປຕັດ ແລະ ອຳນາດການປົກຄອງບ້ານ ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ລົງຊັນນະສູດສະຖານທີ່ເກີດເຫດ ຈຶ່ງຮູ້ວ່າ ຜູ້ເສຍຊີວິດຊື່ນາງ ພິມມະສອນ ອາຍຸ 25 ປີ ປະຊາຊົນຢູ່ບ້ານນາໂພທາ ເມືອງທ່າແຂກ ແຂວງຄຳມ່ວນ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງກຳລັງວິຊາສະເພາະ ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຂຶ້ນບັນຊີເປົ້າໝາຍ, ຈຶ່ງຮູ້ວ່າຜູ້ກໍ່ເຫດຊື່ທ້າວ ຫຼາຍຫົງຟູ ອາຍຸ 39 ປີ ສັນຊາດ ແລະ ເຊື້ອຊາດຈີນ, ກຳມະກອນຢູ່ບໍລິສັດຢູນານຈຽງໂທ ທີ່ພັກເຊົ່າຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ ແລະ ນຳຈັບຕົວໄດ້ໃນວັນທີ 7 ພຶດສະພາ 2025. ທ້າວ ຫຼາຍຫົງຟູ ຮັບສາລະພາບກັບເຈົ້າໜ້າທີ່ສອບສວນວ່າ ຕົນເອງແມ່ນໄດ້ຮູ້ຈັກ ແລະ ຄົບຫາກັນແບບບ່າວສາວກັບນາງ ພິມມະສອນ ຜູ້ເສຍຊີວິດ, ເຊິ່ງພົວພັນໄປມາຫາສູ່ກັນເປັນປະຈຳ, ພ້ອມທັງໄດ້ສົ່ງເສຍໃຫ້ເງິນນາງ ພິມມະສອນ ໃຊ້ຈ່າຍ. ຕໍ່ມາເວລາ 7 ໂມງ 00 ຂອງວັນທີ 22 ເມສາ ປີ 2025 ນາງ ພິມມະສອນ ຜູ້ເສຍຊີວິດ ໄດ້ຍ່າງໄປຫາທ້າວ ຫຼາຍຫົງຟູ ຢູ່ຫ້ອງແຖວ ເພື່ອໄປຖາມເອົາພາສປອດນຳທ້າວ ຫຼາຍຫົງຟູ ເພື່ອຈະຂ້າມໄປປະເທດໄທ. ແຕ່ທ້າວ ຫຼາຍຫົງຟູ ຕອບວ່າ ບໍ່ເຫັນເຈົ້າບໍ່ໄດ້ເອົາມາໃຫ້ຂ້ອຍໄວ້. ຈາກນັ້ນ ທ້າວ ຫຼາຍຫົງຟູ ຈຶ່ງໄດ້ຂໍນອນນຳນາງ ພິມມະສອນ ຜູ້ເສຍຊີວິດ, ແຕ່ຜູ້ກ່ຽວຂັດຂືນບໍ່ຍອມໃຫ້, ພ້ອມທັງເວົ້າຕື່ມວ່າ ໃຫ້ໄປສົ່ງພາສປອດໃຫ້ຢູ່ຫ້ອງຂ້ອຍເດີ້. ແລ້ວນາງ ພິມມະສອນ ກໍຍ່າງກັບມາຫ້ອງຂອງຕົນ. ຈາກນັ້ນທ້າວ ຫຼາຍຫົງຟູ ຈຶ່ງໄດ້ຍ່າງໄປຖາມນາງ ພິມມະສອນ ວ່າ ເຈົ້າຊິໄປເຮັດຫຍັງປະເທດໄທ? ໄປຫາຜູ້ບ່າວທີ່ເຈົ້າໂທນັດນັ້ນບໍ? ແລ້ວນາງພິມມະສອນຈຶ່ງເວົ້າວ່າ ເຈົ້າຢ່າມາວົນນຳຊີວິດຂ້ອຍຫຼາຍ, ພ້ອມທັງໃຊ້ຄຳເວົ້າແບບປ້ອຍດ່າພໍ່ແມ່ອ້າຍນ້ອງຂອງທ້າວຫຼາຍຫົງຟູ. ທັງສອງຈຶ່ງໄດ້ມີການຜິດຖຽງກັນຢ່າງຮຸນແຮງ, ແລ້ວນາງພິມມະສອນຈຶ່ງໄດ້ເອົາມືຕົບໜ້າຂອງທ້າວຫຼາຍຫົງຟູຈຳນວນສອງບາດ, ຈຶ່ງເຮັດໃຫ້ທ້າວຫຼາຍຫົງຟູໃຈໂມໂຫ ພ້ອມດ້ວຍເຂົ້າມາຍູ້ນາງພິມມະສອນຈົນລົ້ມລົງໃສ່ຕຽງນອນ, ແລ້ວໃຊ້ມືຂວາບີບຄໍຈົນສາຍຄໍຄຳຂາດອອກ, ແລ້ວໃຊ້ມືຊ້າຍຂົ່ມບ່າພ້ອມບີບຄໍປະມານ 5 ນາທີ, ຈຶ່ງເຮັດໃຫ້ນາງພິມມະສອນໝົດສະຕິ, ຂາດລົມຫາຍໃຈຈົນເສຍຊີວິດ. ພາຍຫຼັງກໍ່ເຫດແລ້ວ, ທ້າວຫຼາຍຫົງຟູໄດ້ຈັບເອົາສາຍຄໍຄຳມາຍັດໃສ່ເຄສໂທລະສັບຂອງຕົນ ແລະ ເອົາໂທລະສັບຂອງນາງພິມມະສອນຍັດໃສ່ຖົງສົ້ງ ແລ້ວຍ່າງອອກໄປໜ້າຫ້ອງຂອງຕົນ ເພື່ອຊອກຫາວິທີທາງທຳລາຍຫຼັກຖານ ເພື່ອອຳພາງຄະດີ ແລະ ຄິດຈະໃຊ້ນ້ຳມັນເຜົາຕົນເອງພ້ອມກັບຜູ້ເສຍຊີວິດ. ແຕ່ໃນເວລານັ້ນໄດ້ມີໝູ່ຂອງນາງພິມມະສອນຜູ້ເສຍຊີວິດ ມາເຄາະປະຕູເອີ້ນຫານາງພິມມະສອນ. ທ້າວຫຼາຍຫົງຟູໄດ້ຍິນກໍຍ່າງອອກໄປໄຂປະຕູໜ້າບ້ານ, ຈຶ່ງເຫັນໝູ່ຂອງຜູ້ເສຍຊີວິດຢືນຢູ່ໜ້າເຮືອນ, ແລ້ວໄດ້ຖາມຫານາງພິມມະສອນຜູ້ເສຍຊີວິດ ແລະ ສັ່ງຄວາມໄວ້ວ່າ ບອກລາວແດ່ ແມ່ຂອງລາວໃຫ້ເມືອຫາຢູ່ເຮືອນທີ່ບ້ານນາໂພທາ. ທ້າວຫຼາຍຫົງຟູຈຶ່ງຕອບວ່າ ລາວຢູ່ໃນຫ້ອງແລ້ວຊິບອກໃຫ້. ຫຼັງຈາກນັ້ນ ທ້າວຫຼາຍຫົງຟູຈຶ່ງໄດ້ຍ່າງອອກຈາກຫ້ອງ ແລະ ອັດປະຕູຫ້ອງເຂົ້າ ແລະ ຍ່າງອອກມາຫ້ອງພັກຂອງຕົນ ແລະ ໄດ້ເອົາໂທລະສັບພ້ອມດ້ວຍສາຍຄໍຄຳໄປປະໄວ້ຢູ່ຫ້ອງນ້ຳຢູ່ຂ້າງຫ້ອງຂອງຕົນ ແລະ ຍ່າງອອກໄປຫາລົດກະບະຣີໂວສີຂາວ ເຊິ່ງເປັນລົດຂອງຜູ້ເສຍຊີວິດທີ່ຈອດຢູ່ໜ້າເຮືອນຂອງຜູ້ກ່ຽວ ແລະ ເຫັນວ່າລົດບໍ່ໄດ້ລັອກ ພ້ອມກຸນແຈລົດສຽບຄາໄວ້ໃນລົດ. ຈາກນັ້ນຜູ້ກ່ຽວຈຶ່ງໄດ້ເຂົ້າໄປລັອກປະຕູໜ້າບ້ານໄວ້ ແລ້ວຂັບຂີ່ລົດກະບະຄັນດັ່ງກ່າວອອກຈາກສະຖານທີ່ເກີດເຫດເພື່ອເອົາໂຕຫຼົບໜີ. ການກະທຳຜິດຄັ້ງນີ້ຜ່ານການກວດກາຕິດຕາມນຳກັກໂຕຂອງເຈົ້າໜ້າທີ່ ຕົກມາຮອດເວລາ 20 ໂມງຂອງວັນທີ 7 ພຶດສະພາ 2025 ເຈົ້າໜ້າທີ່ຈຶ່ງໄດ້ພົບເຫັນທ້າວຫຼາຍຫົງຟູ ຜູ້ກໍ່ເຫດຄາດຕະກຳ ກຳລັງກິນເຂົ້າຢູ່ຮ້ານອາຫານແຫ່ງໜຶ່ງ ຢູ່ບ້ານດົງໃຕ້ ເມືອງທ່າແຂກ ແຂວງຄຳມ່ວນ, ຈຶ່ງໄດ້ນຳກຳລັງເຂົ້າກັກໂຕຜູ້ກ່ຽວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ໃນວັນທີ 8 ພຶດສະພາ 2025 ເຈົ້າໜ້າທີ່ໄດ້ນຳຕົວທ້າວຫຼາຍຫົງຟູໄປທົດສະກຳເຫດການຄືນ ເພື່ອເປັນຫຼັກຖານປະກອບສຳນວນຄະດີ ກ່ອນສົ່ງໄອຍະການຟ້ອງສານຕັດສິນ. ສ່ວນລົດກະບະຣີໂວຂອງນາງພິມມະສອນຜູ້ເສຍຊີວິດ, ທາງເຈົ້າໜ້າທີ່ຕຳຫຼວດພວກເຮົາແມ່ນສາມາດເກັບກູ້ຄືນມາໄດ້, ເຊິ່ງຜູ້ກໍ່ເຫດແມ່ນໄດ້ຈອດລົດຄັນດັ່ງກ່າວປະໄວ້ຢູ່ແຄມທາງ ເຂດບ້ານດົງໃຕ້. ແລະ ທີ່ຜ່ານໄປກໍຄືລາຍການຈາກອັນນັ້ນເນາະ ຄວາມສະຫງົບແຂວງຄຳມ່ວນເນາະ. ດຽວເຮົາຈະສະຫຼຸບອີກ ຖ້າວ່າມັນມີຫຍັງຄືບໜ້າເນາະ ດຽວຈະສະຫຼຸບໃຫ້ຕື່ມອີກ ຖ້າວ່າເພິ່ນມີການລາຍງານເພີ່ມເຕີມເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນມັກດື່ມແອລກໍຮໍເປັນປະຈຳເນາະ, ທ່ານຮູ້ຢູ່ແລ້ວວ່າລິດແອລກໍຮໍນີ້ມັນທຳລາຍເຊວຕັບໂດຍກົງ. ແນ່ນອນ ຖ້າວ່າກິນຕໍ່ເນື່ອງກໍຄືຈະເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ, ອັນນີ້ເປັນອາຫານຫຼັກຂອງຄົນລາວເຮົາແທ້ໆເນາະ. ແລະ ຢ່າລືມວ່າມັນມີເຊື້ອໂລກຢູ່ຫັ້ນເນາະ, ໂດຍສະເພາະພະຍາດໃບໄມ້ໃນຕັບເນາະ. ຕອນນີ້ຄົນລາວເຮົາເສຍຊີວິດຫຼາຍໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ແລະ ກໍຍັງເປັນຢາແກ້ເມົາຄ້າງໄດ້ດີເນາະ. ສຳລັບທ່ານໃດທີ່ວ່າມີອາການເມົາຄ້າງ ຫຼັງຈາກທີ່ວ່າດື່ມຕອນກາງຄືນ ຕື່ນມາແລ້ວໄປເຮັດວຽກບໍ່ໄດ້ ກິນໂຕນີ້ໃສ່ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນເນາະ. ແລະ ກໍຂໍຝາກສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. for more video.